ຄ່າດອງເທົ່າໃດ ຄ່າດອງ? ຄ່າດອງ 10 ປາຍລ້ານ 15 15 ລ້ານ. ໂອ້ ທຸກຄົນ ເອີ້ນວ່າງານໄປສົ່ງເຈົ້າສາວ ຫຼືວ່າງານໄປສົ່ງນາງ ທຸກຄົນເອີຍ. ຊື່ສະຫວາດບໍ? ໂອ້ ສາວໝູ່ບ້ານເຈົ້າມີແຕ່ຜູ້ງາມໆເນາະ. ມີແຕ່ເຈົ້າຂີ້ຮ້າຍ. ເຈົ້າສາວເດີ ສະບາຍດີເດີ ເຈົ້າສາວເດີ. ສະບາຍດີເດີ. ເອົາ ທຸກຄົນເອີຍ ຕອນນີ້ກໍຊິໄປແລ້ວ. ຄົນໃນບ້ານເຕັມ ເຂົາເຈົ້າມາ ແຕ່ລະຄົນມານຳກັນໄດ໋ ໄປນຳກັນ. ສະບາຍດີທຸກຄົນ ສະບາຍດີຍາມເຊົ້າໆທຸກຄົນເດີ. ຕອນນີ້ກະຊິໄດ້ເດີນທາງຄືເກົ່າທຸກຄົນ ຊິໄດ້ເດີນທາງໄປໝູ່ບ້ານຕະກໍ. ຕອນນີ້ກະຢູ່ທີ່ໝູ່ບ້ານຕະກໍແລ້ວ ແລ້ວກະຊິໄດ້ໄປເບິ່ງເຂົາເຈົ້າຊິເອົາຜົວທຸກຄົນເດີ. ກະຄືກ່ອນຊິເອົາຜົວ ເຂົາເຈົ້າກະຜູກຄໍຕໍ່ແຂນທຸກຄົນ ແລ້ວກະຊິໄປສົ່ງນາງ ເພາະວ່າໝູ່ບ້ານຕະກໍນະຈະເອົາໝູ່ບ້ານອື່ນທຸກຄົນເອີຍ ຈະເປັນໝູ່ບ້ານອື່ນນະ ມາເອົາເມຍຢູ່ບ້ານຕະກໍນີ້ທຸກຄົນ. ໄປ ຈັ່ງໃດກະໄປຕິດຕາມນຳກັນພີ່ນ້ອງ. ນີ້ຄືພາບບັນຍາກາດຢູ່ໃນໝູ່ບ້ານເດີທຸກຄົນ. ຈັກຢູ່ໃສເຮືອນຫັ້ນນະ ສາວຫຍັງ ຈັກສາວຫຍັງ ສາວຕະເຄີບໍ ສາວຫຍັງກະບໍ່ຮູ້ທຸກຄົນເອີຍ. ເພາະວ່າບ່າວວົງກະໄດ້ຍິນບ່າວໄຊວ່າມີງານແຕ່ງ ແຕ່ບໍ່ແມ່ນງານແຕ່ງດອກ ບ່າວໄຊບໍ່ຮູ້ ແຕ່ວ່າມັນເປັນ ເຂົາເອີ້ນວ່າ ມັນເປັນງານທີ່ຜູກແຂນ ແລ້ວກະເຂົາເຈົ້າຊິເອົາຜົວ. ອໍ ຫຼັງຄານີ້ທຸກຄົນເອີຍ. ເອົາ ຈັ່ງໃດກະຊິໄປເບິ່ງເຂົາເຈົ້າຜູກຄໍຕໍ່ແຂນ ແລ້ວກະຊິໄປສົ່ງເຈົ້າສາວໄດ໋ມື້ນີ້ໄດ໋ ເພາະວ່າຊິໄປສົ່ງນາງ. ງົວທຸກຄົນເອີຍ ບັນຍາກາດຕອນເຊົ້າໆ ງົວຫຼາຍໂຕຢູ່ແຖວນີ້ນະ. ນີ້ທຸກຄົນ ກະຄືເປັນງານຜູກແຂນ ງານເຈົ້າສາວຊິເອົາຜົວລະທຸກຄົນເດີ. ນີ້ຄືຊິແມ່ນ ອັນນີ້ຄືຊິແມ່ນເຮືອນເຈົ້າສາວລະ. ແລ້ວກະຫຼັງຈາກມັດແຂນແລ້ວກະຊິໄປເຮືອນເຈົ້າບ່າວໄດ໋ທຸກຄົນເດີ. ອັນນີ້ບໍ່ເຮືອນສາວຫຍັງເກາະ? ສາວເກີ. ສາວເກີ. ແມ່ນ. ອໍ ສາວລ້ຽງງົວຫັ້ນແຫຼະ. ສາວລ້ຽງງົວຫວາ? ແມ່ນ. ອ້າວ ທຸກຄົນ ຕອນນີ້ກະມາຮອດເຮືອນແລ້ວທຸກຄົນ. ນີ້ ຊາວບ້ານກະມາຫຼາຍເດ້. ອັນນີ້ເປັນເຮືອນເຈົ້າສາວເດີທຸກຄົນເອີຍ. ຫຼັງຈາກມັດແຂນແລ້ວກະຊິໄດ້ໄປເຮືອນເຈົ້າບ່າວຕໍ່ເນາະ. ແມ່ນບໍ່ອ້າຍ? ແມ່ນ. ຈັກໂມງຊິໄປ? ປະມານ 9 10 ໂມງແຫຼະ. 9 10 ໂມງ. ອໍ ເຈົ້າສາວນີ້ເອົາຜູ້ບ່າວບ້ານໃດ? ບ້ານຕຳຫຼວງ. ບ້ານຕຳຫຼວງ. ແມ່ນ. ອໍ ຄ່າດອງເທົ່າໃດ ຄ່າດອງ? ຄ່າດອງ 10 ປາຍລ້ານ 15 15 ລ້ານ. ໂອ້ ທຸກຄົນ ອັນນີ້ຜູ້ສາວບໍ່? ແມ່ນບໍ່? ຜູ້ສາວນີ້ໂຕສູງອີ່ຫຼີເນາະ. ໝູ່ບ້ານເຈົ້າບໍ່? ແມ່ນ. ສະບາຍດີເດີ ຄົນສວຍ. ປ້າ ໂຕສູງຂະໜາດພີ່ນ້ອງເອີຍ. ເຈົ້າສູງຈັກແມັດນາງ? ຈັກແມັດເຈົ້ານະ? ບໍ່ແມ່ນຮອດແມັດ 7 ບໍ່ທຸກຄົນ? ເບິ່ງນີ້ສູງຂະໜາດເລີຍ. ແມັດ 6 ບໍ່? ປ້າໂຕ ນີ້ ອັນນີ້ກັບຜູ້ສາວຄືກັນເດ້. ຜູ້ສາວບໍ່? ຊື່ໃດເຈົ້າ? ຮະ? ຊື່ໃດເຈົ້າ? ຮະ? ຊື່ຫຍັງເກາະ? ສາວຍອນ. ສາວຍອນ. ເຈົ້າເດ້? ສາວເພັດ. ນີ້ ຄົນສູງນີ້ເທົ່າໃດນີ້? ຊື່ຫຼານ. ອີຫຼານ. ອໍ ຊື່ຫຼານທຸກຄົນເດີ. ອີຫຼານ. ເຮືອນເຈົ້າຢູ່ໃສສາວຫຼານ? ຢູ່ພຸ້ນບໍ່? ສູງຂະໜາດເດີທຸກຄົນເດີ. ເບິ່ງນີ້ ໂອ້ ເບິ່ງ ທຽບກັບອ້າຍເພິ່ນ ຢາກສ່ຳກັນເນາະ. ແມັດ 7 ເນາະ. ມື້ນີ້ຈະໄປສົ່ງໝູ່ເຈົ້າຫວາ? ເປັນໝູ່ສາວເກີຫວາອັນນີ້ນະ? ອໍ ທຸກຄົນເອີຍ ອັນນີ້ຄືເປັນເພື່ອນເຈົ້າສາວເດີທຸກຄົນ. ກະຊິຂໍອະນຸຍາດຂຶ້ນເຮືອນເພິ່ນກ່ອນ. ອັນນີ້ເປັນເຮືອນເຈົ້າສາວເດີທຸກຄົນ ສາວເກີ ສາວທີ່ວ່າລ້ຽງງົວເດີທຸກຄົນ. ນີ້ ສະບາຍດີສາວສະອານ. ເປັນຈັ່ງໃດ ເຈົ້າຊິໄປຄືກັນບໍ່? ໄປຄືກັນ. ອໍ ສາວສະອານເດີທຸກຄົນເດີ. ນີ້ກໍເປັນງານຜູກຄໍຕໍ່ແຂນທຸກຄົນ ແລ້ວກະຫຼັງຈາກນັ້ນກໍຊິໄດ້ໄປສົ່ງເຈົ້າສາວຢູ່ບ້ານຕຳຫຼວງ. ເອົາບ້ານຕະກໍແລ້ວ ເອົາເມຍນະ. ເອົາເມຍບ້ານຕະກໍເນາະ. ແມ່ນ. ແລ້ວກໍຊິໄປບ້ານຕຳຫຼວງ. ແມ່ນໆ. ພຸ້ນ ສາວໝຶກທັງນັ້ນທຸກຄົນ. ສາວໝຶກໄປໄວເນາະ. ສາວໝຶກໄປແຕ່ເຊົ້າ. ກຳລັງຜູກຄໍຕໍ່ແຂນແລ້ວນີ້. 8 9 ໂມງກໍຊິໄດ້ອອກຈາກບ້ານແລ້ວພີ່ນ້ອງ. ອັນນີ້ເປັນງານ ເອີ້ນວ່າງານໄປສົ່ງເຈົ້າສາວ ຫຼືວ່າງານໄປສົ່ງນາງທຸກຄົນເດີ. ຊາວບ້ານກໍມາຫຼາຍຢູ່ເນາະ. ແຕ່ງແບບງ່າຍໆເນາະ. ແມ່ນ ກໍຄືຫຼັງຈາກຜູກຄໍຕໍ່ແຂນແລ້ວກໍຈະໄປເຮືອນເຈົ້າສາວ. ອັນນີ້ມັນເຈົ້າບ່າວ ມັນກໍຍັງບໍ່ແມ່ນ ຕໍ່ແຂນເມືອໄປເຮືອນເຈົ້າບ່າວແລ້ວ. ມັນບໍ່ແມ່ນງານໃຫຍ່ໄດ໋ນີ້ນະ ງານນ້ອຍໆໄດ໋. ງານນ້ອຍ ແມ່ນ ງານນ້ອຍເນາະ. ງານແຕ່ງແບບງ່າຍໆ ງ່າຍໆ ແບບທຳມະດາ ແຕ່ກໍອົບອຸ່ນນະ. ເປັນຊົນເຜົ່າ ຊົນເຜົ່າມັງກອງທຸກຄົນ. ກະຄືອັນນີ້ແມ່ນຖືກຕາມປະເພນີເຮົາເນາະ. ບໍ່ໄດ້ລັກເອົາໄປເຈົ້າສາວກັນເນາະ. ປະເພນີແລ້ວນີ້. ຖືກປະເພນີໄດ້ຜ່ານມາ ມໍລະດົກນັ້ນແຫຼະ ມໍລະດົກເຮົາຫັ້ນ. ຜູກຄໍຕໍ່ແຂນກ່ອນໄປ ຜູກຄໍຕໍ່ແຂນໃຫ້ຢູ່ດີມີແຮງທຸກຄົນ ໃຫ້ຄ້ຳໃຫ້ຄູນ ໃຫ້ຄ້ຳໃຫ້ຄູນເນາະ. ຜົວຮັ່ງເມຍມີວ່າຊັ້ນ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ອັນນີ້ຄືຊິແມ່ນແບບເພື່ອນເຈົ້າບ່າວໄດ໋ທຸກຄົນເດີ. ອັນນີ້ຈະເປັນເພື່ອນເຈົ້າບ່າວ. ແມ່ນ ເຮືອນເພິ່ນ ເຮືອນເຈົ້າສາວເພິ່ນກະນ້ອຍໆໄດ໋ທຸກຄົນເດີ. ກະໄດ້ຊິໄດ້ໄປເຮືອນເຈົ້າບ່າວລະ ຫຼັງຈາກກິນເຂົ້າກິນນ້ຳແລ້ວ. ນີ້ມາພໍ້ສາວໝຶກເດີທຸກຄົນເດີ. ສະບາຍດີເດີສາວໝຶກ. ເຈົ້າຄືຊິໄປບໍ່ນ້ອງ? ໄປຄືກັນບໍ່? ເຂົາເອົາລົດຫຍັງໄປ? ລົດໃຫຍ່ບໍ່? ເປັນຫຍັງຄືບໍ່ໄປເຈົ້າ? ຢ້ານມັນເຕັມ. ອໍ ສາວໝຶກຢ້ານມັນເຕັມທຸກຄົນເອີຍ. ບ່າວໄຊນີ້ຍັງວ່າງເດີກັບຂ້ອຍເດີ. ນີ້ທຸກຄົນ ອັນນີ້ກໍຈະເປັນເຮືອນຄົວຂອງອັນນ່າເຈົ້າສາວເດີທຸກຄົນເດີ. ເຂົາກິນເຂົ້າແລ້ວຫຼືບໍ່? ຍັງ. ນີ້ ອັນນີ້ສາວຫຍັງ? ນີ້ ສວຍເລີຍຜູ້ສາວນີ້. ຊື່ແນວໃດນາງ? ຊື່ແນວໃດນາງ? ຮະ? ຊື່ສະຫວາດບໍ? ໂອ້ ສາວສະຫວັນ ຄິດວ່າສະຫວາດ. ໂອ້ຍ ທຸກຄົນເອີຍ ຜູ້ສາວຫຼາຍໃນໝູ່ບ້ານ ໝູ່ບ້ານສາວໝຶກ. ທາງລຸ່ມກະກຽມແລ້ວທຸກຄົນ ເພາະວ່າໃນເຮືອນເຈົ້າສາວນະມັນເຕັມ ແລ້ວກະເພື່ອນເຈົ້າບ່າວແດ່. ໂອ້ ທາງລຸ່ມ ເຂົາວ່ານະຊິເອົາລົດໃຫຍ່ໄປເດີທຸກຄົນ ແຕ່ວ່າຈັກລົດອີ່ຫຍັງໄດ໋ ເຂົາເຈົ້າຊິເອົາໄປນະ. ມັດແຂນແລ້ວບໍ່? ໄປມັດແລ້ວແມ່. ຢ້ານຄົນຍັງຫຼາຍ. ຄົນຍັງຫຼາຍບໍ່? ຊິຜູກແຂນຄືກັນບໍ່? ເຮົາກໍເທີນຳມາແລ້ວກໍຜູກແຂນໃຫ້ນ້ອງ. ສາວສະຫວັນບໍ່ນີ້ນະ? ອໍ ງາມອີ່ຫຼີສາວສະຫວັນເນາະ ສາວສະຫວັນນະເຂດ. ອັນນີ້ເດ້ສາວຊິໂນ ອັນນີ້ສາວຊິໂນ ສູງອີ່ຫຼີ ທຸກຄົນເລີຍ. ເບິດໃນນີ້ມີແຕ່ເພິ່ນຜູ້ດຽວໄດ້ສູງເດ້. ລືມແລ້ວ ສາວລ້ານບໍ່? ແມ່ນບໍ່? ອໍ ສາວລ້ານເດີທຸກຄົນເດີ. ເຄີຍເຫັນ ເຄີຍເຫັນບໍ່? ເຄີຍເຫັນ ຢູ່ໃສ? ເຄີຍເຫັນຢູ່ໃສ? ຈະຕິດຕາມອ້າຍບໍ່? ແມ່ນບໍ່? ຄືເຄີຍຄຸ້ນໆຢູ່ FC ເບົາໃຈ ແມ່ນບໍ່? ເບິ່ງທຸກຄົນ ເພື່ອນລາວນີ້ຕາເຕ້ຍເບິດ ແຕ່ລາວຜູ້ດຽວໄດ້ສູງ ສ່ຳເບົາໃຈເລີຍນະ. ແມ່ນ. ຕອນນີ້ກໍຍັງມັດແຂ້ວ ຍັງຍັດມັດແຂນຍັງບໍ່ທັນໄດ້ແລ້ວທຸກຄົນ. ບໍ່ແມ່ນມັດແຂ້ວ ໂອ້ຍ ເວົ້າກັນເລີຍ. ທຸກຄົນ ນີ້ເປັນເພື່ອນເຈົ້າບ່າວໄດ໋ ຫຼາຍຄົນທຸກຄົນເດີ. ຜູ້ໃດມາເອົາຜົວນີ້ກໍຕ້ອງມາຜູກແຂນໃຫ້ເຈົ້າບ່າວເຈົ້າສາວລະທຸກຄົນເດີ. ມາຜູກແຂນ ມາຜູກແຂນສາວເກີເດີ ສາວເກີມາເອົາຜົວແລ້ວກໍສາວ ປ້າ ທາງນັ້ນທຸກຄົນຍິນເລົ່າກັນຢູ່ນີ້. ນີ້ເປັນເຈົ້າບ່າວ. ດຽວ ຍັງບໍ່ເກີດ. ອໍ ຜົວເຈົ້າຍັງບໍ່ທັນເກີດ. ນີ້ ມັນຍັງບໍ່ທັນໄດ້ຮອດຄູ່ເຮົາ ສາວໝຶກເອີຍ ຢ່າເວົ້າແນວນັ້ນເຖາະ. ຈັກໂມງກໍຊິໄປນະ? ອ້າວ ຝົນຕົກແລ້ວ ກິນເຂົ້າແລ້ວເນາະ. ກິນເຂົ້າແລ້ວກໍຊິໄປ ຕອນນີ້ຍັງບໍ່ທັນໄດ້ກິນເຂົ້າ. ໂອ້ ຄົນຫຼາຍທຸກຄົນເດີ ຄົນເຕັມເລີຍເດ້ ຜູກແຂນໃຫ້ເພື່ອນເຈົ້າບ່າວ ແລ້ວກໍກິນເຫຼົ້າໄປພ້ອມໄດ້ທຸກຄົນເດີ ຕາມປະເພນີບ້ານເຮົານະ ກໍຄືຂາດບໍ່ໄດ້ກໍຄືເຫຼົ້ານີ້ແຫຼະທຸກຄົນເດີ ເວລາ ເຂົາບໍ່ລົງຜູກຢູ່ຕະຫຼາດ ຜູກຢູ່ເຮືອນເນາະ. ສາວໝູ່ບ້ານເຈົ້າມີແຕ່ຜູ້ງາມໆເນາະ ມີແຕ່ເຈົ້າຂີ້ຮ້າຍ ມີແຕ່ຜູ້ຂາວໆ ບໍ່ແມ່ນເຈົ້າຂີ້ຮ້າຍ ເຈົ້າເປັນເອື້ອຍ. ໃຊ່ ສາວສັນ ສາວຫຍັງນະ? ສາວສັນ ສາວສັນ ນີ້ ໄອໂຟນ 17. ສອງໂຕລະສູງຢູ່ເນາະ. ເຂົາວ່າຈັ່ງໃດ? ກິນເຂົ້າກ່ອນ. ອໍ ແລ້ວກະມາເປັນເພື່ອນເຈົ້າສາວເລີຍ ໄປພຸ້ນເລີຍ. ແໝ ນີ້ທຸກຄົນ ສາວເມືອງກໍຈະໄດ້ຜູກແຂນໃຫ້ເພື່ອນເພິ່ນເດ້ ບໍ່ມີເງິນເນາະ ເອົາ 10,000 ກີບ 10,000 ອັນນີ້ກະຊິໃຫ້ເຈົ້າບ່າວ 10,000 ໃຫ້ເຈົ້າສາວ ນີ້ເປັນ 20,000 ກີບທຸກຄົນ. ມື້ໃດງານແຕ່ງເຈົ້າ ສາວຫຍັງນະ? ສາວລ້ານ ສາວລ້ານ ບໍ່ມີໃຜເອົາ. ຈັກປີແລ້ວເຈົ້ານະ? 16 ປີ. ໂອ້ ສ່ຳຂ້ອຍສາວເນາະ 16 ປີ. ຊິມກັນຍັງ? ຜູ້ບ່າວຫຼໍ່ບໍ່? ເຫັນຜູ້ບ່າວຫຼໍ່ ສາວ ອັນນັ້ນຜູ້ບ່າວບ້ານຕຳຫຼວງ. ງານແຕ່ງສາວຊາດນັ້ນ ງານແຕ່ງສາວມຶກຍັງບໍ່ທັນໄດ້ຮອດເດີທຸກຄົນເດີ. ນີ້ນະ ເຈົ້າສາວ ເຈົ້າສາວຄົນໃໝ່ເດີ. ສາວມຶກຜູກແຂນໃຫ້ເພື່ອນແລ້ວທຸກຄົນເອີຍ. ບໍ່ແລ້ວຈະຜູກແຂນເຈົ້າອີກ. ທາງນັ້ນຜູກຄໍຕໍ່ແຂນ ກິນເຫຼົ້າໄປພ້ອມ ກິນເບຍໄປພ້ອມ ແຕ່ບໍ່ມີເບຍເດີທຸກຄົນ. ອໍ ເຈົ້າເປັນໝໍຊື່ ໝໍບ້ານຕຳຫຼວງເນາະ. ໂດຍ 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 ໄກ່ຕໍ່ໝໍຊື່ເນາະ. ແມ່ນແລ້ວ ໄກ່ຕໍ່ໝໍຊື່ ເປັນລ່າມ. ເອົາ ເວົ້າລວມແລ້ວພໍລ່າມ ໄດ້ສັ້ນໄດ໋ ໄດ້ສັ້ນໄດ໋. ຄັນຄົນລາວ ຄົນຜູ້ໄທນີ້ໄດ້ຊີ້ນສັ້ນໄດ໋. ອັນນີ້ກໍໄດ້ຄືກັນ ໄດ້ກັນຊີ້ນສັ້ນ. ຂ້ອຍບໍ່ມີງົວ ບໍ່ມີໝູ ມີຄວາຍ ບໍ່ມີແລ້ວຊີ້ນສັ້ນ. ບໍ່ມີຊີ້ນສັ້ນເລີຍເນາະ. ມີແຕ່ເຈົ້າກັນ ໄດ້ແຕ່ ເຂົາເຮັດໄດ້ຊະນີ້ ເຮັດກິນຫຍັງນີ້ນະ ກິນງົວ. ບໍ່ ສະເພາະມື້ນີ້ນັ້ນ ທາງພໍ່ຢາ ພໍ່ຢາລາວໄປຊື້ຊີ້ນງົວຢູ່ຕະຫຼາດ. ຊື້ຊີ້ນເນາະ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ເອົາ ນັ້ນໆເດີນ້ອງຊາຍເດີ. ໂດຍ ໂດຍ ຢູ່ດີມີແຮງເດີ. ໝານໆເນາະມື້ນີ້ເນາະ ໄດ້ ໄດ້ລູກສະໃພ້ ໄດ້ລູກສະໃພ້ເດ້. ສາມຄົນນີ້ຢູ່ເມືອງນອງ ວ່າຢູ່ໃສ? ຢູ່ເມືອງນອງ ຢູ່ເມືອງນອງນີ້ແຫຼະ. ກໍໄປຫຼິ້ນມ່ວນແລ້ວຢູ່ຕຳຫຼວດ. ໄປ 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 ຈັດໃຫ້ຈັກສອງຄົນ ໄດ້ນະ. ໄດ້ບໍ່? ໄດ້ນະ. ຄັນໄດ້ແລ້ວໂອເຄ ໄປ ໄປ. ຄັນວ່າເຫັນໜ້າແລ້ວໄດ້ໂລດ. ໂອເຄ ໂອເຄ ໄດ້. ມືອ່ອນ ມືອ່ອນຫຼາຍເນາະ. ອັນນີ້ກໍຈະ ລ່າມເນາະ ໝໍຊື່ເດີທຸກຄົນເນາະ. ໝໍຊື່ ຫຼືວ່າລ່າມເດີທຸກຄົນເດີ. ເຈົ້າກໍໄປບໍ່? ລ່າມຂອງອັນນ່າເຈົ້າບ່າວ ເວົ້າຄວາມເວົ້າຫຍັງກະເພິ່ນນີ້ແຫຼະເປັນຜູ້ເວົ້າເດີທຸກຄົນເດີ. ບໍ່ມີ ເອົາກັນເຮົາສອງຄົນບໍ່? ເອົາບໍ່? ເຈົ້າຊິຜູກເທົ່າໃດ? ເຈົ້າຊິຜູກເທົ່າໃດ? ຮະ? ຈັກໝື່ນ? ຈັກໝື່ນ? 20,000 20,000. ຄັນບໍ່ລວຍແລ້ວບໍ່ໃຊ້ 20,000 ໄດ້. 20,000 ເນາະ. 20,000 ກີບເດີທຸກຄົນເດີ. ຈັດແລ້ວທີມງານເຮົາທຸກຄົນເອີຍ 20,000 ກີບ. ຊ່ຳນີ້ແຫຼະ ເຮົາກະໃຊ້ນ້ຳມັນລົດກໍພໍແຮງ. ຖ່າຍໄກແທ້ເນາະ. ຂ້ອຍຊິປຸກຜູ້ສາວນີ້ ທາງເທົ່ານັ້ນ ນີ້ຜູ້ສາວນີ້. ເຮົາມາຖ່າຍທາງນີ້ເລີຍ ເຮົາໄປທາງນັ້ນນະ ເອົາໄດ້ ບໍ່ໄດ້ ໄດ້ ບໍ່ ເຮົາບໍ່ໄປ. ເຈົ້າມື້ໃດຈະເອົາຜົວ? ບໍ່ມີຄົນມັກ. ອໍ ເອົາບໍ່ ອ້າຍຊິມັກນີ້ ເອົາບໍ່? ມີເມຍແລ້ວ? ບໍ່ທັນໄດ້ມີເມຍໄດ໋ ຍັງໂສດຕອນນີ້ໄດ໋ ຍັງຫາເມຍບໍ່ມີນັ້ນນະ. ຊື່ໃດກໍເຈົ້ານະ ລືມແລ້ວ. ສາວຍອງ. ທຸກຄົນເອີຍ ສາວຍອນ. ອ້າວ ທຸກຄົນເອີຍ ເປັນເຮືອ ເປັນສາວຍອນ ເປັນໝູ່ຂອງສາວເກີຫວາ? ອໍ ຢູ່ໃສເຮືອນເຈົ້ານາງ? ຢູ່ລຸ່ມເບິດ. ສາວຫຼານກໍຢູ່ລຸ່ມ ສ່ວນສາວຍອນກໍຢູ່ລຸ່ມຄືກັນເດີທຸກຄົນເດີ. ໄປບໍ່ມື້ນີ້ນະ? ໄປນຳເຈົ້າສາວບໍ່? ບໍ່ຮູ້ຄືກັນ ບໍ່ມີລົດ. ອ້າວ ຍ່າງເອົາ ຍ່າງບໍ່ໄດ້ເລີຍເນາະ. ອ້າວ ທຸກຄົນ ມັນໄກເນາະ. ເຄີຍໄປແລ້ວບໍ່ ບ້ານເຈົ້າບ່າວນະ? ເຄີຍໄປແລ້ວບໍ່? ເຄີຍ. ມີພີ່ນ້ອງຢູ່ພຸ້ນບໍ່? ມີ. ກໍໄປເລີຍເຈົ້ານະ ໄປແລ້ວກໍເອົາຜົວຢູ່ພຸ້ນເລີຍ. ຜູ້ບ່າວອະ ເພື່ອນເຈົ້າບ່າວມີແຕ່ຄົນຫຼໍ່ໆເດ້ ເຫັນນະ. ອັນນີ້ເປັນຊາວບ້ານເດີທຸກຄົນເດີ ສາວຍອນ ນີ້ ນີ້ທຸກຄົນ ຄືບັນຍາກາດໃນໝູ່ບ້ານທຸກຄົນ ກໍຄືໃນໝູ່ບ້ານສາວເກີ ບ້ານເຈົ້າສາວນັ້ນລະທຸກຄົນເດີ. ເຫັນບໍ່ ເຮືອນຊານບ້ານຊ່ອງກໍ ໂອ້ຍ ທຸກຄົນ ກໍຍັງເປັນແບບດັ້ງເດີມເດີທຸກຄົນເດີ. ເຫັນບໍ່ ທາງນີ້ກໍຄືທາງເຂົາເຈົ້າຈະໄປຕັກນ້ຳ ຫຼືວ່າໄປໄຮ່ໄປນາເດີທຸກຄົນ. ນີ້ກໍເປັນສວນຜັກສວນຫຍ້າໃນຊາວບ້ານນີ້ແຫຼະທຸກຄົນເດີ. ເພາະວ່າໃນໝູ່ບ້ານນີ້ກໍຍັງເປັນໝູ່ບ້ານແບບດັ້ງເດີມຢູ່ເດີທຸກຄົນ ຍັງເປັນແບບບ້ານແບບໂບລານໂບລານທຸກຄົນເດີ. ນີ້ເຫັນບໍ່ ມີສວນກ້ວຍ ມີເຮືອນແບບດັ້ງເດີມ ຍັງໃຊ້ຜ້າກະແຕະຢູ່ທຸກຄົນ. ນີ້ເຫັນບໍ່ ຫຼັງຄານີ້ກໍຄືຢູ່ນອກສຸດເລີຍທຸກຄົນເດີ. ປ້າ ຄອກແບ້ພີ່ນ້ອງ ມາເບິ່ງຄອກແບ້ຄືວ່າງາມໆແທ້. ນີ້ ປ້າ ເຮັດຄອກແບ້ແບບຫຼູຫຼາພີ່ນ້ອງເອີຍ. ອັນນີ້ຈະເປັນເຮືອນຂອງສາວສະອັນເດີທຸກຄົນ ເປັນເຮືອນຂອງສາວສະອັນເດ້. ຕອນນັ້ນກໍມາຫານ້ອງ ຕອນກິນງະທຸກຄົນກໍມາຫານ້ອງຢູ່ ແຕ່ວ່າຕອນນີ້ກະ ນ້ອງກະຢູ່ງານຜູກແຂນພີ່ນ້ອງ ງານຜູກແຂນຂອງສາວເກີ. ຕອນນີ້ກະຊິໄດ້ຮັບປະທານອາຫານແລ້ວທຸກຄົນ ກະຊິໄດ້ກິນເຂົ້າກ່ອນທຸກຄົນ ກະຄືເອົາເຂົ້າແລ້ວກະມາຍໍໃຫ້ຊາວບ້ານມາກິນທຸກຄົນ. ຫຼັງຈາກກິນເຂົ້າແລ້ວກະຄືຊິໄດ້ໄປໄດ້ທຸກຄົນເລີຍ ຊິໄດ້ໄປບ້ານເຈົ້າບ່າວ ຫຼືວ່າເຮືອນເຈົ້າບ່າວເດີທຸກຄົນ. ນີ້ອາດຈະເປັນອາຫານເດ້ນີ້ ເຫັນບໍ່? ຈະມີເຂົ້າ ຕ້ອງໃສ່ຖົງຢາງ ເພາະວ່າຕິບເຂົ້າມັນກະຊິບໍ່ພໍທຸກຄົນ. ນີ້ກະເປັນອາຫານ ເປັນອາຫານການກິນຕາມປະເພນີບ້ານເຮົາທຸກຄົນ ຕາມຊົນເຜົ່າມັງກອງກະແບບຊີ້ແຫຼະທຸກຄົນ. ຄືແບບຊີ້ກະຄືແບບວ່າຖືກຕ້ອງຕາມຮີດຄອງປະເພນີຂອງຊົນເຜົ່າ. ຖ້າວ່າບໍ່ເຮັດແບບຊີ້ກະຄືແບບບໍ່ດີທຸກຄົນເອີຍ. ຖ້າວ່າລູກສາວເຂົາລັກໄປຫັ້ນນະ ແບບນີ້ກະຄືວ່າຖືກຕ້ອງ ຖືກຕ້ອງຕາມກົດໝາຍບ້ານ ໝູ່ບ້ານ ຫຼືວ່າຕາມຊົນເຜົ່າເດີພີ່ນ້ອງເດີ. ຕອນນີ້ກໍຄືໃຫ້ຜູ້ເຖົ້າຜູ້ແກ່ກິນເຂົ້າ ແລ້ວກໍຜູ້ໃດກໍຊິໄປກໍໄປນຳພີ່ນ້ອງ. ຕອນນີ້ກໍເຈົ້າບ່າວ ໃຊ່ເຈົ້າສາວນະ ໃຊ່ເຈົ້າສາວ ຊິຜູກ ຊິຜູກແຂນ ຜູກແຂນໃຫ້ຢູ່ນີ້ເດີ. ໃຊ່ເຈົ້າສາວ ເຈົ້າສາວແດ່ ເຈົ້າສາວໃຫ້ແດ່ ຊິຜູກແຂນນຳກັນເລີຍ. ຈ້າໂດຍຕຸ ໂທດ ໂທດ ໄທນີ້ເນາະ ຮະ ໝໍນີ້ໄທອີກ ຕົວນີ້ນະ ບໍ່ໄທເລີຍ ໄຫ້ ໄຫ້ ມັນບໍ່ໄທກໍເຕະກໍໄດ້ລະ ອອກແລ້ວມັນກໍບໍ່ໃຊ່ການ ບໍ່ໄທ ຫາມືກ້ອງ ບໍ່ໄທໄຫ້ເກີ ປະມານນັ້ນ ປະມານນັ້ນ ເຈົ້າບ່າວໄດ້ທຸກຄົນ ເຈົ້າບ່າວກໍ ມ່ວນລະ ເຈົ້າລອງດູນະ ບ້ານຕຳຫຼວດ ເດ້ ຕອນນັ້ນ ບັນດົງໄປແລ້ວ ໄປກັນມອນຜູ້ໄທອັນນີ້ລະ ອັນນີ້ກໍຕ້ອງຕົວອັນນີ້ນະ ເພິ່ນ ເພິ່ນນາຄົນຫົວລະ ເກລະ ຢູ່ໃສສາວໆນະ ຢູ່ເຮືອນ ຫາເຈົ້າກອງນະ ອ້າວ ອັນນີ້ເປັນເຈົ້າບ່າວເດີທຸກຄົນເດີ ຜູກແຂນກັນຫຼາຍຢູ່ເນາະ ບາງຄົນກໍ 10,000 ບາງຄົນກໍ 20,000 ທຸກຄົນເດີ. ນີ້ເຈົ້າສາວ ອັນເຈົ້າສາວບໍ່ນີ້ ບໍ່ແມ່ນບໍ່? ນີ້ເຈົ້າສາວເດີ ສະບາຍດີເດີ ເຈົ້າສາວເດີ ສະບາຍດີເດີນະ ເອົາ ຜູ້ໃດຈະຜູກກ່ອນ ຈະຜູກກ່ອນບໍ່? ເອົາມາ ຍິນດີນຳເດີ ຈັບກ້ອງອັນນີ້ ຜູກແຂນນ້ອງເພິ່ນກ່ອນ ຜູກແຂນນ້ອງເພິ່ນກ່ອນ ຈັບເງິນກ່ອນ ຈັບກ່ອນ ເໝາະສົມກັນ ຊ່ຳກິ່ງທອງກັບໃບຢົກແລ້ວບາດນີ້ນະ ໃຫ້ເປັນຟ້າເປັນຟ້າ ລູກແຕ່ບ້ານຫຼານແຕ່ເມືອງເດີ ມີແຕ່ລູກພະເຈົ້າສອງຄົນ ເວົ້າຫຼາຍໆເດີ ເວົ້າຫຼາຍໆເດີ ສະຫຼະໂສດແລ້ວເດີທຸກຄົນເດີ ບາດນີ້ເດີ ຜູ້ສາວລ້ຽງງົວໄດ້ນີ້ໄດ ແລ້ວກໍສູ້ໄປນຳກັນ ເມືອເລີຍບໍ່ ມື້ນີ້ ເມືອພຸ້ນເລີຍບໍ່ ເມືອເລີຍເນາະ ແລ້ວເລີຍບໍ່ ງານແຕ່ງ ຫຼືຍັງຊິມາແຕ່ງອີກ? ຍັງໄດ້ແຕ່ງອີກບໍ່? ຍັງໄດ້ແຕ່ງເນາະ. ຍັງໄດ້ແຕ່ງອີກເນາະ. ອັນນີ້ເປັນງານຜູກແຂນນ້ອຍ. ຍັງບໍ່ທັນເປັນງານ ຜູກແຂນນ້ອຍ ແລ້ວກະຊິໄດ້ໄປເຮືອນເຈົ້າບ່າວ. ສູ້ໄປນຳກັນ ອົດທົນກັນໄປ ຜິດຫຍັງກະອະໄພໃຫ້ກັນ. ໂອ້ ຜູ້ຜູກແຂນນີ້ກໍບໍ່ອອກຜ້າເປັນປາກເລີຍເນາະ. ເອົາໄປກິນຕ່າ ຫາຍໃຈເປົ່າ. ເອົາເປັນມືກ້ອງ ຕາກ້ອງເດ້. ເອົາ ທີມງານເຮົາຈັດກ່ອນ. ຜູກແຂນເຈົ້າສາວກັນທຸກຄົນ ສາວລ້ຽງໝູທີ່ເຮົາໄປຖ່າຍໃນມື້ກ່ອນນັ້ນແຫຼະ. ເບິ່ງກ້ອງ ຜູ້ຈະເບິ່ງໜ້າຂ້ອຍ. ເອົາ ເບິ່ງໜ້າກໍຜິດອີກ ເບິ່ງກ້ອງ ຊິມີຫຍັງໃນກ້ອງອະ. ໂຊກມາແລ້ວໄດ໋ ບັດນີ້ໄດ້ສ້າງຄວາມຮັກຜົວເນາະ. ບັດນີ້ຕໍ່ໄປຜູ້ໃດໃຜບໍ່ມີໄດ໋ ດັບບໍ່ໄດ້ ໄດ້ເງິນແສນແບບມາໄດ້ແກ່ ບັດນີ້ໂຊກໃຫ້ຈະມາຜ່ານ ບ້ານໃຫ້ຈະມາວຽນ. ແນ່ ສຸດຍອດ. ໂອ້ ມື້ໜ້າຊິໃຫ້ເຈົ້າເດີ ມາຜູກແຂນຂ້ອຍເດີ. ເງິນບາດໄຫຼໂລດວ່າຂາ ເງິນໂດລາໄຫຼໂລດວ່າແຂກ. ໂອ້ ໄຫຼເລີດໆ. ເອົາ ໃຫ້ຢູ່ດີມີແຮງເດີ. ຄັກໆ ກັບແບບນີ້ຈະເລີນດອກ. ເຈົ້າບ່າວ ເຈົ້າສາວ ເຈົ້າບ່າວ ງາມໂຊ ທຸກຄົນເອີຍ ກໍຄືທີມງານເຮົາຜູກແຂນໃຫ້ນະ ທີມງານເຮົາກໍບໍ່ໄດ້ມີເລີຍທຸກຄົນ. ຊ່ວງນີ້ກໍຊັອດເບິດ ນ້ຳມັນລົດກໍບໍ່ໄດ້ມີແລ້ວ ກະມີ 10 20 ພັນ ກະໃຫ້ກຳລັງໃຈນ້ອງໆທຸກຄົນ ໃຫ້ສູ້ໄປນຳກັນ ຢູ່ຈົນເຖົ້າຕາບັດທອງ ຕາບອງຍອດເພັດ ຢູ່ຈົນເຖົ້າຈົນແກ່ລະທຸກຄົນເດີ. ເອົາ ລຽບຮ້ອຍບໍ່? ຂອບໃຈເດີ. ເອົາ ຈັບກ້ອງໃຫ້ແດ່. ເອົາ ຄົນຫຼໍ່ເຮັດບາດນີ້ ເອົາບໍ່ເປັນ. ບ່າວວົງກໍຊິຜູກແຂນເຈົ້າສາວກັບເຈົ້າບ່າວເດີທຸກຄົນເດີ. ບ່າວວົງວ່າ ຈັກມື້ໃດຊິຮອດຄິວລາວວ່າ. ເອົາ ບ່າວວົງມາ ໃຫ້ໄດ້ນຳເຂົາເດີບ່າວວົງ. ນີ້ຂ້ອຍນ້ອງຊາຍກິນເຂົ້າ ສາມັກຄີນຳກັນ. ໂອເຄ ເນາະ. ຈະນອນແລ້ວກໍອ້າຍຊິເມືອນະ. ເວົ້ານຳແມ່ວ່າເຈົ້າບ່າວເພິ່ນບໍ່ເວົ້າຫຍັງ. ລູກເຈົ້າບ່າວເພິ່ນບໍ່ເວົ້າຫຍັງ ຫາຍໄດ໋. ເອົາ ຖ່າຍຮູບກ່ອນ ຖ່າຍຮູບກ່ອນ. ເຈົ້າສາວຊິອົດເຂົ້າ ມືກ້ອງບອກໃຫ້ຢືນຈະດີ ເຈົ້າສາວຍັງບໍ່ທັນໄດ້ກິນເຂົ້າ ຖ່າຍຮູບກັບຮູບ. ເອົາ ມາກໍຢາກຖ່າຍນຳ. ເຮັດຈັ່ງໃດນີ້ ຊິກິນເຂົ້າຕາກຝົນ ຝົນຕົກເດີທຸກຄົນເດີ ຕອນນີ້ເດີ ຝົນເລີ່ມຕົກແລ້ວຕອນນີ້ໄດ໋. ກະນຳເດ້ ຖ່າຍໆ ງາມ ງາມ ງາມ. ມາແລ້ວກໍຊາວນານອີກ ມາແລ້ວ. ເຈີ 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 ຂອບໃຈ ຂອບໃຈ. ຈ້າເຈີ ຈ້າເຈີ. ເຮົາຈະກິນເຂົ້ານຳເຈົ້າສາວປອມນີ້ນະ ເຈົ້າສາວນະ ໄປ. ອ້າວ ທຸກຄົນ ຕອນນີ້ກະເຈົ້າສາວ ໝູ່ເຈົ້າບ່າວ ເຈົ້າສາວນະ ກິນເຂົ້າແລ້ວທຸກຄົນ. ໄປເບິ່ງເຂົາເຈົ້າໄປກິນເຂົ້ານະ. ຫຼັງຈາກກິນເຂົ້າກິນນ້ຳແລ້ວກະຊິໄດ້ໄປເຮືອນເຈົ້າບ່າວເດີທຸກຄົນເດີ. ນີ້ເຫັນບໍ່ ເປັນເພື່ອນຂອງເຈົ້າສາວ. ອ້າວ ກິນຢູ່ໃນຮົ່ມໄມ້ ເຢັນໆ ເຢັນໆ ພີ່ນ້ອງເອີຍ. ກິນ ກິນ ກິນ. ລອງຫາໄດ້ ໃຊ້ເຄີຍປອມນະ ໂຕບໍ່ເຄີຍປອມນະ ບໍ່ແມ່ນ ຜູ້ໃດເຄີຍປອມນະ. ເມຍຈາມຈີແລ້ວເວີຍ ເພິ່ນບໍ່ໃຫ້ກິນ ມີແຕ່ຜູ້ສາວກິນຢູ່ນີ້ໄດ໋. ເອົ້າ ເຂົາບໍ່ໃຫ້ຜູ້ຊາຍກິນປົນ. ເອົາ ເອົາ ກິນ ກິນ ກິນ. ໂອ້ ຜູ້ຍິງກິນຕ່າງຫາກ ຜູ້ຊາຍກິນຕ່າງຫາກເນາະ. ແຍກກັນກິນເນາະ. ໂອ້ ແຊບຢູ່ບໍ່ຊາວນານ? ສະບາຍດີຊາວນານ. ຜູ້ໃດສາວເຫິງ ຜູ້ໃດສາວ ມາມື້ໃດ? ຈະມາມື້ໃດ? ມື້ວານນີ້. ເຈົ້າໄປໃສ? ເຮັດຫຍັງ ເອົາຜ້າຫົ່ມ ມາພໍຊາວນານ. ເອົາ ສາວມຶກມາກິນເຂົ້າເດີ ສາວມຶກ. ເອົາຫົ່ມມາລົງມາໃຫ້ນອນນີ້. ເອົາ ຊິນອນແລ້ວກາງເວັນນີ້. ເອົາ ຈ່າຍ ຈ່າຍ ຈ່າຍ. ເອົາ ຂອງກິນເຂົ້າ ເອົາຂຶ້ນມານະ. ຊາວນານຄົນສວຍທຸກຄົນເດີ. ຄິດວ່າງານດອງ ຄິດວ່າງານຊາວນານຊະດອກ. ໝູ່ບ້ານເຮົານີ້ສະແດງວ່າຍັງອີກຫຼາຍງານເດ້ນີ້ນະ ມີແຕ່ຜູ້ສາວທັງໝົດທຸກຄົນນີ້ນະນີ້. ແມ່ນ. ມີແຕ່ຜູ້ງາມໆທັງນັ້ນເລີຍ. ກິນເຂົ້າກັບຫຍັງ? ແຊບໆ ລາບເນາະ ລາບງົວ. ເຮົາລຸ້ນກັນໄປວ່າຜູ້ໃດຊິໂຊກມານີ້ ຕໍ່ໄປນີ້ຜູ້ໃດ ຕໍ່ໄປຈັກຜູ້ໃດອີກ ຕໍ່ໃດເນາະ. ບາງທີຊາວນານ ບາງທີກໍຊາວສະອັນ. ເຖົ້າຂ້າງບ້ານ ເຖົ້າຂ້າງບ້ານ. ບໍ່ເຖົ້ານະ ບໍ່ໄດ້ເຖົ້າດອກ 10 ປາຍລະປີລະ. ງາມເລືອກຫຼາຍ. ເລືອກຫຼາຍບໍ່ໄດ້ໃດນະ ເລືອກມັນບໍ່ສົມບູນທຸກຢ່າງດອກ ບາງຄົນນີ້ໜ້າຕາຫຼໍ່ ແຕ່ວ່າຂີ້ເມົາກໍມີ ແຕ່ວ່າໜ້າຕາບໍ່ຫຼໍ່ ຫາກິນເກັ່ງກໍມີ. ມັກຄົນຂີ້ຮ້າຍບໍ່? ບໍ່ໄດ້ມັກຄົນຫຼໍ່. ຄັນມັກຄົນຂີ້ຮ້າຍເອົາບໍ່ວົງ ຄັນມັກຄົນຫຼໍ່ເອົາອ້າຍ. ເລິກ ເລິດ ປາເປັນຕາແຊບຫຼາຍທຸກຄົນເດີ ແຕ່ວ່າຜູ້ສາວບໍ່ໄດ້ເອີ້ນ ກໍບໍ່ກ້າກິນປານໃດ. ກິນໂລດ ກິນໂລດ ເຊີນແຊບໂລດ ກິນນັ້ນໃຫ້ອີ່ມເດ້ ຈັກໜ້ອຍຮອດພຸ້ນນະ ບໍ່ໄດ້ກິນເດ້ ເພື່ອຊິໄດ້ກິນ ເຂົາເຮັດກິນພໍແຮງເດ້. ຈະໄດ້ອ້າຍ ຊິໄປແລ້ວບໍ່? ຊິກັບຕຳຫຼວງແລ້ວ ຊິກັບຕຳຫຼວງເນາະ. ຢູ່ໃສລົດໃຫຍ່ ມີລົດໃຫຍ່ບໍ່? ມີແລ້ວ ມີແລ້ວ. ເອົາລົດໃຫຍ່ໄປເນາະ. ແມ່ນແລ້ວ. ເອົາ ຕອນນີ້ກິນເຂົ້າກິນນ້ຳຮຽບຮ້ອຍ ຮຽບຮ້ອຍແລ້ວ ຮຽບຮ້ອຍ ກໍຊິໄດ້ເດີນທາງເຮືອນເຈົ້າບ່າວ. ແມ່ນແລ້ວເນາະ. ເອົາ ນ້ອງຊາຍ ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ. ເອົາມາ ເອົາ ຕອນນີ້ກິນເຂົ້າຮຽບຮ້ອຍແລ້ວທຸກຄົນ ກິນເຂົ້າເປັນທີ່ຮຽບຮ້ອຍແລ້ວ ກໍຊິໄດ້ເດີນທາງພຸ້ນ ເປັນເຮືອນເຈົ້າບ່າວເນາະ ຄືເຈົ້າສາວຈະໄດ້ແຫ່ໄປຫາເຮືອນເຈົ້າບ່າວ. ສ່ວນເຈົ້າບ່າວນຳບໍ່ໄດ້ແຫ່ເນາະ. ແມ່ນແລ້ວ. ອໍ ເຈົ້າບ່າວກໍມີແຕ່ວ່າລໍຖ້າຮັບເນາະ ລໍຖ້າຮັບທາງເຈົ້າສາວ. ລໍຖ້າຮັບຢູ່ເຮືອນ. ເຂົາເຮັດຫຍັງຢູ່ເຮືອນນະ? ຂ້ອຍອັນນັ້ນເປັນພໍ່ລ່າມກໍຍັງ ພໍ່ລ່າມ ໂອ້ ຍັງບໍ່ທັນຮູ້ເນາະ. ເອົາ ຮອດພຸ້ນຈັ່ງໄດ້ຮູ້ກັນເນາະ ລ່າມເນາະ. ໂດຍ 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 ເອົາ ທຸກຄົນຈະໄດ້ເດີນທາງນຳກັນ ແລ້ວກໍຈະໄດ້ໄປນຳເພິ່ນລະ. ນ້ອງຊາຍເດີ. ໂດຍ ໂດຍ ມີເວລາວ່າງກໍໄປຫຼິ້ນ. ໂດຍ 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 ນຳກັນ. ໂດຍ ໂດຍ ກໍຊິໄປນຳກັນແຫຼະ ໄປນຳກັນ. ເລື່ອງກິນກະອາຫານການກິນເຂົາ ອ້າຍບໍ່ຮູ້ຄືກັນ. ໂດຍ ໂດຍ ເພິ່ນໃຈດີເດີທຸກຄົນ ເພິ່ນກໍເອີ້ນທີມງານເຮົາໄປກິນຢູ່ພຸ້ນເດ້ ແລ້ວກໍໄປນຳກັນທຸກຄົນ. ເອົາ ທຸກຄົນ ຕອນນີ້ກໍຮຽບຮ້ອຍແລ້ວ ກະເຈົ້າສາວກໍຈະໄດ້ເຄື່ອງຂອງ ຍົກຍ້າຍເຄື່ອງຂອງ ແລ້ວກໍຊິໄປຫາເຮືອນເຈົ້າບ່າວລະທຸກຄົນເດີ. ນີ້ຈະເປັນເຈົ້າບ່າວເດີ. ຕອນນີ້ກໍຊິໄດ້ນຳເພື່ອນເຈົ້າສາວເດີທຸກຄົນເດີ. ພຸ້ນ ຄືຊິແມ່ນລົດໃຫຍ່ລະທຸກຄົນເດີ. ເພິ່ນກໍຊິເອົາລົດໃຫຍ່ໄປເດ້ ເພາະວ່າຫຼາຍຄົນ. ຢູ່ໃສລົດເຈົ້ານັ້ນ? ໂອ້ ລົດນີ້ບໍ່? ປ້າ ເພິ່ນເອົາລົດດາມມາເລີຍເດີທຸກຄົນເອີຍ. ຕອນນີ້ກໍຄົນຍັງບໍ່ທັນໄດ້ມາຫຼາຍເດ້. ນີ້ເຫັນບໍ່? ພຸ້ນ ກໍຈະເປັນລົດແຫ່ຂະບວນຂອງເຈົ້າສາວ. ຢູ່ໃສເຈົ້າສາວ? ຍັງບໍ່ໄດ້ລົງບໍ່? ກຽມເຄື່ອງຄັກແນ່. ອໍ ໄປນອນບໍ່? ໂອ້ ທຸກຄົນໄດ້ໄປນອນໄດ໋. ເພິ່ນກໍຊິໄດ້ໄປນອນໄດ໋. ໂອ້ ໄປນອນເປັນເພື່ອນເຈົ້າສາວ. ນີ້ ຖືກະເປົາມາຮຽບຮ້ອຍ ໃສ່ເຄື່ອງຂອງສຳເລັດທຸກຄົນເລີຍ. ເຄື່ອງນອນ ຜ້າກະແປ້ງຄັກແນ່. ນີ້ ສາວນານກໍຄືຖືມາແຕ່ບ້ານປ້າລອຍພຸ້ນແຫຼະ. ເຈົ້າກໍຊິນອນບໍ່ສາວນານ? ບໍ່ຮູ້. ເຈົ້າກໍຖືເຄື່ອງ. ເອົາ ໃສ່ນຳກັນ ເປັນເຄື່ອງເຈົ້າສາວ. ເພິ່ນກໍຊິໄດ້ໄປນອນນຳເປັນເພື່ອນລະທຸກຄົນເດ້ ເພາະວ່າຊິໄດ້ອຳລາເພື່ອນລະ. ຕອນນີ້ກໍຊິໄປແລ້ວເນາະອ້າຍເນາະ. ເອົາ ຈະໄປເຮືອນແລ້ວ ຈະໄປເຮືອນເຈົ້າບ່າວແລ້ວທຸກຄົນເດີ. ສະແດງວ່າເອົາເຂົ້າເອົານ້ຳໄປກິນ. ເອົາ ອໍ ເອົາ ທຸກຄົນເອີຍ ຕອນນີ້ກໍຊິໄປແລ້ວ. ນ້ຳໄປກິນໄດ້. ໄປສົ່ງເຈົ້າສາວ ໄປສົ່ງເຈົ້າສາວເດີທຸກຄົນເດີ. ຖ້າມີໄດ້ວ່າຜູ້ນະກະ ອັນນີ້ເປັນງານແຕ່ງແບບລຽບງ່າຍເດີທຸກຄົນເດີ. ເຈົ້າເມືອເຮືອນຜູ້ນີ້ ເຈົ້າມາເຮືອນແມ່ບໍ່ໄດ້ຫຼືວ່າຕອນນີ້? ຖ້າເຮັດງານໃຫຍ່ຜູ້ຈັ່ງມາໄດ້ຢູ່ແລ້ວ. ຂຶ້ນເຮືອນພໍ່ເຮືອນແມ່ບໍ່ໄດ້ເດ້ ຫຼັງຈາກລົງເຮືອນໄປມື້ນີ້ແລ້ວ. ເອົາ ເຫັນບໍ່? ກໍຄືຄົນໃນບ້ານເຕັມ ເຂົາເຈົ້າມາແຕ່ລະຄົນມານຳກັນໄດ໋ ໄປນຳກັນ. ນີ້ ນັ່ງທາງໜ້າບໍ່ເມົາເນາະ. ນັ່ງທາງໜ້າບໍ່ເມົາ. ເຈົ້າສາວເມົາເຮັດໄດ້. ເພິ່ນຫ້າມເຄື່ອງນີ້ ເຄື່ອງເຈົ້າສາວເຄື່ອງນີ້ນະ. ຂຶ້ນທາງໜ້າ ຂຶ້ນທາງໜ້າ ເປີດປະຕູໃຫ້ແດ່ ບ່າວໄຊ. ລັອກແລ້ວ. ເຈົ້າຂອງລົດຢູ່ໃສ? ຫາເຈົ້າຂອງລົດກ່ອນ. ແມ່ເຈົ້າກໍໄປບໍ່? ບໍ່ໄດ້ໄປ. ຄືກັນກັບຮີດບ້ານເຮົາຢູ່ທຸກຄົນ. ຜູ້ໃດໄປໄດ້? ແມ່ເຈົ້າໄປບໍ່ໄດ້? ເຈົ້າບ່າວແລ້ວ. ພໍ່ໄດ້ໄປໄດ້? ລາວບໍ່ໄດ້ໄປ ພໍ່ບໍ່ໄດ້ໄປ. ບໍ່ສ່ຳນັ້ນ ຢູ່ຄົນດຽວກໍ ອ້າວ ທຸກຄົນ ຕອນນີ້ກໍຊິຂຶ້ນລົດແລ້ວ ແຕ່ວ່າເຈົ້າຂອງລົດບໍ່ເຫັນ ຍັງລໍຖ້າເຈົ້າຂອງລົດຢູ່ເລີຍ. ອ້າວ ທຸກຄົນ ຕອນນີ້ກໍເດັກນ້ອຍໃນໝູ່ບ້ານກໍຂຶ້ນໄປແລ້ວທຸກຄົນເດີ ເຫັນບໍ່? ໂອ້ ຫຼາຍໆຄົນທີ່ເຂົາເຈົ້າຈະໄປນຳກັນທຸກຄົນ ໂອ້ ຂຶ້ນມາວຶ້ນໆໂລດ. ມີແຕ່ເດັກນ້ອຍຫຼາຍທຸກຄົນເອີຍເນາະ ຜູ້ໃຫຍ່ຈະບໍ່ໄດ້ໄປເລີຍຈັກໜ້ອຍນະ ມີແຕ່ເດັກນ້ອຍ. ນີ້ເຫັນບໍ່ທຸກຄົນ ກໍຄືຕາມປະເພນີບ້ານເຮົາແບບຊີ້ແຫຼະ ເວລາໄປສົ່ງນາງທຸກຄົນ ແຫ່ນາງ ບໍ່ໄດ້ແຫ່ເຈົ້າສາວ ແລ້ວກໍຄືແບບ ອັນນີ້ທາງເຈົ້າສາວຈະໄດ້ແຫ່ໄປຫາເຮືອນເຈົ້າບ່າວທຸກຄົນເດີ ມັນຕ່າງຈາກຊົນເຜົ່າອັນນະ ຜູ້ໄທ ຊົນເຜົ່າມັງກອງນະ ກະແບບຊີ້ແຫຼະທຸກຄົນເດີ ກໍຄືແຫ່ເຈົ້າສາວ. ຕອນນີ້ເຈົ້າສາວຂຶ້ນລົດແລ້ວທຸກຄົນເດີ ເຈົ້າສາວເຈົ້າບ່າວຂຶ້ນລົດແລ້ວ ນີ້ ກະຈະໄດ້ເດີນທາງແລ້ວທຸກຄົນເດີ ກະຄືຮອດເວລາເດີນທາງແລ້ວ ຫຼັງຈາກກິນເຂົ້າກິນນ້ຳແລ້ວກະຈະໄດ້ເດີນທາງແລ້ວທຸກຄົນເດີ. ໂອ້ຍ ຜ່ານແນ່ເກີບ ເກີບກໍບໍ່ປົດເລີຍເນາະ ໃສ່ທັງເກີບເລີຍ. ອ້າວ ຂຶ້ນ ຂຶ້ນ ເພື່ອນເຈົ້າສາວ. ໃຫ້ເຈົ້າສາວນັ່ງທາງໃດ? ທາງໜ້າ ທາງໜ້າ. ໂອ້ ເຈົ້າສາວນັ່ງນີ້ ເຈົ້າສາວເຈົ້າບ່າວນັ່ງນີ້. ໄປແລ້ວ ໄປແລ້ວທຸກຄົນເອີຍ. ໂອ້ ຄົນກໍເຕັມເລີຍເນາະ ນີ້ ເຫັນບໍ່? ເຕັມເລີຍທຸກຄົນເອີຍ. ເປັນບ້ານເຈົ້າບ່າວດ້ວຍຄວາມສະຫວັດດີພາບ. ເອົາ ໄປແລ້ວຕອນນີ້ ອູ້ ອັດກັນເລີຍທຸກຄົນ ຮອດ 20 30 ຄົນພຸ້ນລະ ຄວາມຫຼາຍນະ. ອັນນີ້ກໍຍັງບໍ່ໄດ້ໝົດໃດ ໃນໝູ່ບ້ານນະ ບາງຄົນຄາວຽກກໍບໍ່ໄດ້ໄປທຸກຄົນ ຜູ້ໃດເປັນຍາດຕິພີ່ນ້ອງແບບຕິດໆກັນກໍຕ້ອງໄດ້ໄປ. ອ້າວ ຕອນນີ້ກໍຊິໄດ້ເດີນທາງແລ້ວທຸກຄົນເດີ. ເຈົ້າສາວເຈົ້າບ່າວກໍໄປນຳກັນແລ້ວທຸກຄົນເດີ ກໍຊິໄປເຮືອນເຈົ້າບ່າວແລ້ວທຸກຄົນ ກໍເຈົ້າສາວກໍແຫ່ໄປເຮືອນເຈົ້າບ່າວລະທຸກຄົນເດີ. ເອົາ ຈະໄດ້ກໍໄປພໍ້ຢູ່ພຸ້ນເດີທຸກຄົນເດີ ກໍຄືໄປບ້ານຕຳຫຼວງທຸກຄົນເດີ. ເອົາ ໃຫ້ເດີນທາງຕະຫຼອດປອດໄພທຸກຄົນ ໃຫ້ຮອດເຮືອນເຈົ້າບ່າວລະ. ທຸກຄົນ ຄລິບນີ້ກະຊິໄດ້ປິດໄວ້ເທົ່ານີ້ກ່ອນທຸກຄົນເດີ. ຄລິບໜ້າກະມາພໍ້ກັນໃໝ່. ຄລິບນີ້ກະຊິປິດໄວ້ເທົ່ານີ້ກ່ອນ ເພາະວ່າເຈົ້າສາວກັບເຈົ້າບ່າວກະກຳລັງເດີນທາງທຸກຄົນ ກະຊິໄປເຮືອນເຈົ້າບ່າວ ກະຄືທາງເຈົ້າສາວກະແຫ່ໄປຫາເຮືອນເຈົ້າບ່າວທຸກຄົນເດີ ຕາມຮີດ 12 ກອງ 14 ໃນໝູ່ບ້ານຊົນເຜົ່າ ຫຼືວ່າຕາມປະເພນີໝູ່ບ້ານເຮົາທຸກຄົນເດີ. ກະຄືເຮັດແບບຊີ້ກະຄືແບບວ່າຖືກກົດໝາຍທຸກຄົນ ບໍ່ໄດ້ຜິດກົດໝາຍ. ກະແບບວ່າບາງຄົນເຂົາເຈົ້າກະຄືຈະເອົາລັກລູກສາວເຂົາໄປນະ ແຕ່ອັນນີ້ຄືແບບວ່າຖືກຕ້ອງຕາມປະເພນີທຸກຄົນເດີ. ຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນເດີ.